ໂຮງງານເກີບທັນວາກອງທັບຈັດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການປີ 2025 ໃນວັນທີ 14 ເດືອນມີນານີ້, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສອນໄຊ ວົງພະຈັນ ກຳມະການຄະນະພັກອົງການກົມໃຫຍ່, ຫົວໜ້າກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ, ມີຄະນະພັກຄະນະອຳນວຍການ, ແຂກຖືກເຊີນ, ຕະຫຼອດຮອດພະນັກງານ ແລະ ນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນໂທ ແສງດາວັນ ສີສານົນ ຫົວໜ້າອຳນວຍການໂຮງງານເກີບທັນວາກອງທັບ ໄດ້ຜ່ານບົດສະຫຼຸບຖອດຖອນບົດຮຽນວຽກງານຮອບດ້ານປະຈຳປີ 2024 ແລະ ທິດທາງແຜນການປີ 2025 ຍົກໃຫ້ເຫັນຈຸດພິເສດ, ໜ້າທີ່, ຄວາມຮັບຜິດຊອບ, ໜ້າທີ່ການເມືອງຂອງກົມກອງ, ເຊິ່ງໂຮງງານເກີບທັນວາກອງທັບເປັນຫົວໜ່ວຍການຜະລິດໜຶ່ງ, ມີຖານະທຽບເທົ່າກັບກອງພັນໃຫຍ່, ໜ້າທີ່ການເມືອງຕົ້ນຕໍຜະລິດເກີບແພຂຽວຂໍ້ສູງ, ພື້ນສູງ, ແພລາຍ, ແປດເຫຼົ່າຮົບ, ບາໂລແພຂຽວທະຫານກັນນ້ຳ, ເສື້ອຊ້ອນຄໍມົນ, ແພຂຽວທະຫານ ແລະ ຜະລິດຮັບໃຊ້ສັງຄົມ, ໄດ້ຮັບເງິນເດືອນນະໂຍບາຍຕ່າງໆ ຄືກັບກົມກອງທົ່ວໄປ. ວຽກງານການຜະລິດໄດ້ປະຕິບັດສັນຍາຜະລິດເຄື່ອງຮັບໃຊ້ກອງທັບປະຈຳສົກປີ 2024 ປະກອບມີເກີບແພຂຽວ, ແພລາຍ, ແປດເຫຼົ່າຮົບ ຈຳນວນ 99,000 ຄູ່, ເສື້ອຊ້ອນໃນສີຂຽວຄໍມົນແຂນສັ້ນ ຈຳນວນ 70,000 ຜືນ ແລະ ໄດ້ຮັບສັນຍາເພີ່ມປີ 2024 ບາໂລແພຂຽວທະຫານກັນນ້ຳ ຈຳນວນ 5,000 ໜ່ວຍ, ຜະລິດມາຮອດປັດຈຸບັນນີ້ໄດ້ສົ່ງເຂົ້າສາງແລ້ວ 100 ສ່ວນຮ້ອຍ. ສ່ວນເສື້ອຊ້ອນສັນຍາປີ 2025 110,000 ຜືນ, ປັດຈຸບັນໄດ້ສົ່ງເຂົ້າສາງແລ້ວຈຳນວນໜຶ່ງ. ນອກນັ້ນໄດ້ຮັບຕັດຫຍິບເຄື່ອງທາງນອກຮັບໃຊ້ສັງຄົມ, ຫາລາຍໄດ້ເຂົ້າໂຮງງານ, ກົມກອງ ເພື່ອແກ້ໄຂຊີວິດການເປັນຢູ່, ໄດ້ຄົ້ນຄວ້າອອກແບບເຄື່ອງວາງສະແດງ ແລະ ວາງຂາຍຈຳນວນໜຶ່ງ ເພື່ອສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດ, ຂອງກອງທັບອີກດ້ວຍ. ຈາກນັ້ນກອງປະຊຸມຜູ້ຕາງໜ້າບັນດາພະແນກ, ຂະແໜງການ ກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງກົງໄປກົງມາ, ພ້ອມທັງເຫັນດີເປັນເອກະພາບຕໍ່ທິດທາງແຜນການໃນຕໍ່ໜ້າ. ໂອກາດນີ້ ສະຫາຍ ພົນຈັດຕະວາ ສອນໄຊ ວົງພະຈັນ ປະທານກອງປະຊຸມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ເນັ້ນໜັກໃຫ້ຄະນະພັກຄະນະອຳນວຍການ ຈົ່ງສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບເປັນກົກ, ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງຄະນະພັກຄະນະອຳນວຍການ, ມີສະຕິລະວັງຕົວສູງຢູ່ສະເໝີ, ເປັນເຈົ້າຕົນເອງໃນທຸກຂົງເຂດວຽກງານວິຊາສະເພາະໃນທຸກດ້ານ, ເອົາໃຈໃສ່ຄຸ້ມຄອງປົກປັກຮັກສາພາຫະນະ, ວັດຖຸຂອງສ່ວນລວມຂອງກົມກອງໃຫ້ເປັນຢ່າງດີ, ປະສານສົມທົບກັບບໍລິສັດທີ່ກ່ຽວຂ້ອງ ເພື່ອສືບຕໍ່ປະຕິບັດສັນຍາຮ່ວມທຶນໃນຕໍ່ໜ້າ ແລະ ພ້ອມກັນສືບຕໍ່ຜະລິດເຄື່ອງຮັບໃຊ້ກອງທັບ, ຜະລິດຮັບໃຊ້ສັງຄົມ ໃຫ້ໄດ້ຕາມແຜນກຳນົດຂອງຂັ້ນເທິງວາງອອກໃຫ້ມີຜົນສຳເລັດ.